ບໍ່ແມ່ນເບື້ອງຂວານີ້ ເບື້ອງຊ້າຍນີ້ ກຳໄດ້ຢູ່ບໍ່ນີ້? ມື່ນຕາແດ່ ກິນແລັກຕາຊອຍ ຈະຊິຫຼັບຕິ ມື່ນຕາແດ່ ນີ້ ນອນຫຼາຍນີ້. ມື້ໜຶ່ງເພິ່ນກໍໄດ້ນັ່ງ ພາເພິ່ນນັ່ງສາມສີ່ເທື່ອຕໍ່ມື້. ໂອ້ຍ ຍົກຍໍບໍ່ໄດ້ນະ ເຈັບ. ພໍດີເອື້ອຍໂທມາຫວ່າງກີ້ນີ້ ບອກອັນນີ້ໄປລົງຫາເພິ່ນເນາະ ບໍ່ຮູ້ວ່າເພິ່ນຊິມີວຽກແນວໃດ. ອໍ ຮອດແລ້ວ. ມີແຕ່ເຂົ້າໄຮ່ເດີ້ນີ້ ສອບໃຫຍ່ເດີ້ນີ້ ສອບນີ້ກໍໄດ້ສອບ 60 ໂລ ກໍໄດ້ 1 ລ້ານກີບເນາະ ກໍຊິໄດ້ເຕັງຮີດ ກໍເງິນກໍໄດ້ບອກເພິ່ນເນາະ ຢ້ານເພິ່ນຊິບໍ່ຮູ້ນະ ທຸກຄົນເອີຍເນາະ. ໂດຍເນາະ ທຸກຄົນເນາະ ກະພໍດີເອື້ອຍໂທມາຫວ່າງກີ້ນີ້ ບອກອັນນີ້ໄປລົງຫາເພິ່ນເນາະ ບໍ່ຮູ້ວ່າເພິ່ນຊິມີວຽກແນວໃດ. ດຽວຊິຕິດຕາມໄປຮັບຊົມເບິ່ງນຳກັນພີ່ນ້ອງເນາະ. ເອື້ອຍເພິ່ນໂທມາຫວ່າງຢານີ້ເນາະ ເພິ່ນໃຫ້ເຮົາໄປຫາເພິ່ນ ລົງໄປຫາເພິ່ນຢູ່ເຮືອນ ເພິ່ນຊິມີວຽກປຶກສາຫາລືນີ້ແຫຼະເນາະ ບໍ່ຮູ້ວ່າວຽກແນວໃດແດ່ ຊິແກ້ໄຂ ປິ່ນປົວຮັກສາອີ່ແມ່ນີ້ແຫຼະ. ບໍ່ຮູ້ວ່າເພິ່ນມີວຽກແນວໃດເນາະ ໂທວ່າມື້ກີ້ນີ້ ປຶກສາຍ້ອນບໍ່ມີເງິນນີ້ແຫຼະ ເພາະວ່າເຂົ້ານາກໍໄດ້ຂາຍເບິດແລ້ວເດ້ ມາກັບຫຼານຊາຍ ຊິອອກໄປທາງອັນນີ້ ທາງຊອຍນີ້ແຫຼະເນາະ ລົງຫາໄປເຮືອນ ລົງຫາເຮືອນເພິ່ນຢູ່ລຸ່ມພຸ້ນເນາະ. ໄປ ຂີ່ລົດ ລົດຈັກ ໂອ້ ລົງໄປຫາເອື້ອຍກ່ອນ ຂີ່ລົດຫ້າງນີ້ແຫຼະທຸກຄົນນະ ມືນີ້ຈັບອັນນີ້ເດີ ໂອ້ ຕິດນີ້ກໍຍາກເນາະ ໄປທຸກຄົນເນາະ ໄປຫາເອື້ອຍກ່ອນມື້ນີ້ ເຫັນວ່າເອື້ອຍໂທມາບາງຢ່າງນີ້. ຮອດແລ້ວ. ໂອ້ ຊິໄດ້ຂາຍເຂົ້າອີ່ຫຼີແລ້ວນີ້. ຮະ? 350,000 ໄດ້ໝູສອບ ຢາກໄດ້ໝູສອບ. ເຂົາໃຫ້ບໍ່ນີ້? ຢາກໃຫ້ບາ. ອໍ ປາໂທ້ ພີ່ນ້ອງເອີຍເນາະ ເພິ່ນບອກມາຫາເພິ່ນ ທີ່ແທ້ກະໄດ້ຂາຍເຂົ້ານີ້ແຫຼະເນາະ ບໍ່ມີເງິນ ເບິດແຫຼະ ເຂົ້ານາກໍໄດ້ຂາຍ 20 ປາຍສອບແຫຼະ ເບິດແຫຼະ ຂາຍປິ່ນປົວອີ່ແມ່ນັ້ນແຫຼະ ຕອນຢູ່ໂຮງໝໍແຂວງເນາະ ພໍດີກໍໄດ້ກັບມາບ້ານນີ້ ກໍໄດ້ຫາອັນນີ້ແຕ່ງເຮັດຮີດຄອງແດ່ ດຽວນີ້ກໍບໍ່ມີເງິນເນາະ ດຽວກະລາຊີກະຊິໄດ້ອັນນີ້ ໄປຂາຍເຂົ້ານີ້ແຫຼະເອື້ອຍ ເພິ່ນວ່າ ມື້ນີ້ອີກກະໄດ້ປ່ອຍເຂົ້າອີກສາມສອບ ເປັນເຂົ້າໄຮ່ ເຂົ້າໄຮ່ອີ່ແມ່ກັບອີ່ພໍ່ເນາະ ໂຕອັນນີ້ເຮົາຄົນເອົາມາແຕ່ໄຮ່ແຕ່ສວນມື້ນັ້ນຫັ້ນລະ ມື້ວ່າໄດ້ແຕ່ງຮີດໃຫ້ເພິ່ນ ກະໄດ້ປ່ອຍແລ້ວສາມສອບ ອີກຍັງສາມສອບເນາະ ມີແຕ່ເຂົ້າໄຮ່ໄດ້ນີ້ ສອບໜຶ່ງກະ 350,000 ພີ່ນ້ອງເອີຍ 350,000 ກີບເນາະ ຕໍ່ສອບໜຶ່ງ ສອບໃຫຍ່ເດ້ນີ້ ສອບນີ້ກໍໄດ້ສອບ 60 ໂລ ຊິໄດ້ເອົາລົດຊິງນີ້ແຫຼະແກ່ມາຂາຍຢູ່ເຈົ້າຂອງອັນນີ້ ໂຮງສີເນາະ ໂຮງສີໃຫຍ່. ເຂົ້າສອບໜຶ່ງ 350,000 ເນາະ ພໍດີໄດ້ແຕ່ສອງສອບ 350,000 ເຂົ້າໄຮ່ 350,000 ເນາະ ເຂົ້ານາໄດ້ແຕ່ 300,000 ເນາະ ພໍດີມັນຖືກຢູ່ 1 ລ້ານກີບ ພີ່ນ້ອງນີ້ເນາະ ເດ້ທຸກຄົນ ເງິນຂາຍເຂົ້ານີ້ນະ ໄດ້ແຕ່ 1 ລ້ານກີບ ເຂົ້າອີ່ພໍ່ອີ່ແມ່ເພິ່ນເອງເນາະ ກະຊິໄດ້ປິ່ນປົວຮັກສາເພິ່ນນີ້ແຫຼະ ເບິດແລ້ວເດ້ ຂາຍເຂົ້າຂາຍນ້ຳທຸກຄົນເອີຍ. ໂດຍເນາະທຸກຄົນເນາະ ຕອນນີ້ບ່າວຊີກະໄດ້ກັບມາຮອດເຮືອນແລ້ວເນາະ ຫຼັງຈາກໄດ້ຂາຍເຂົ້າຫວ່າງກີ້ນີ້ເນາະ ຊິໄດ້ອັນນີ້ ເອົາເລັກຕາຊອຍໃຫ້ແມ່ກິນອີກຈັກໜ່ອຍເນາະ ນີ້ ແມ່ກະນອນປ່ວຍຢູ່ຕຽງນີ້ແຫຼະເນາະ ດຽວຊິພາອີ່ແມ່ກິນເລັກຕາຊອຍກ່ອນ ໄດ້ 350,000 ເນາະ ບາດສອບ ອັນນີ້ສອບໜຶ່ງກະເປັນເຂົ້ານາ ເຂົາເຈົ້າຊື້ໄດ້ແຕ່ສອບໜຶ່ງ 300,000 ເນາະ ກະໄດ້ຂາຍປະອັນນີ້ ຂາຍປະເລີຍທຸກຄົນເລີຍເນາະ ບໍ່ມີເງິນຈຳເປັນແຫຼະ ກະຊິໄດ້ແຕ່ງຮີດອີກເນາະ ໄປພີ່ນ້ອງ ດຽວຊິໃຫ້ນ້ຳນົມໃຫ້ອີ່ແມ່ ແລ້ວກະໄດ້ບຳບັດໃຫ້ລາວແດ່ເນາະ ນີ້ທຸກຄົນ ແມ່ກະນອນຢູ່ຕອນນີ້ເນາະ ນີ້ ແມ່ ແມ່ ເພິ່ນບໍ່ທັນຮູ້ໄດ໋ນີ້ ເຮົາຂາຍເຂົ້າໃຫ້ເພິ່ນນະ ປິ່ນປົວເພິ່ນເອງແລ້ວ ເຂົ້ານາກະໄດ້ຂາຍເບິດແລ້ວເດ້ ບໍ່ມີເຂົ້າກິນແລ້ວປີນີ້ທຸກຄົນ ແລ້ວກະອັນນີ້ກະໄດ້ຂາຍສາມສອບເນາະ ເປັນເຂົ້າໄຮ່ ແລ້ວກະເອົາເຂົ້ານາແດ່ ພໍດີເຂົ້າອີ່ແມ່ກະຍັງສາມສອບເນາະ ເຂົ້າໄຮ່ນະຍັງສາມສອບ ເພາະວ່າຫົກສອບ ພໍດີໄດ້ປ່ອຍກະສາມສອບ ດຽວຍັງສີ່ສອບເນາະທຸກຄົນ ອັນນີ້ໄດ້ຂາຍເຂົ້າແລ້ວກະໄດ້ 1 ລ້ານກີບເນາະ ກະຊິໄດ້ແຕ່ງຮີດ ແມ່ ແມ່ ນີ້ ເງິນຂາຍເຂົ້າ ສາມສອບເຮົາຂາຍເຂົ້າໄຮ່ ສອບໜຶ່ງ 350,000 ກີບ ເອົາ ເອົາ ເກັບ ເກັບ ເອົາ ຈັບໄດ້ບໍ່ນີ້? ກຳໄດ້ບໍ່? ກຳໄດ້ຢູ່ບໍ່? ເບິ່ງມືເບື້ອງຂວານີ້ໄດ້ຢູ່. ນີ້ ຂາຍເຂົ້າແລ້ວເດ້ ເຂົ້າໄຮ່ ປ່ອຍແລ້ວ ສາມສອບແລ້ວ. ຈັກຢູ່ບໍ່? ບໍ່ ເຂົ້າແນວຫັ້ນບໍ່ໄດ້ຂາຍ ມ້ຽນໄວ້ຢູ່ ຈົ່ງໄວ້ຢູ່. ອໍ ບໍ່ໄດ້ຂາຍເຂົ້າແນວ ຂາຍແຕ່ເຂົ້າກິນ. ນີ້ ໃຫ້ອັນນີ້ເນາະ ກະເງິນກະໄດ້ຂາຍເຂົ້າເພິ່ນ ແລ້ວກະໄດ້ບອກເພິ່ນເນາະ ຢ້ານເພິ່ນຊິບໍ່ຮູ້ນະ ທຸກຄົນເອີຍເນາະ. ໂດຍເນາະ ທຸກຄົນເນາະ ດຽວກະບ່າວສີກະຊິໄດ້ໃຫ້ອັນນີ້ນ້ຳນົມ ຫຼືວ່າເລັກຕາຊອຍເນາະ ໃຫ້ແມ່ກິນເນາະ ມື້ເຊົ້ານີ້ເນາະ. ພໍດີໄດ້ຂາຍເຂົ້າແລ້ວຈັ່ງໄດ້ຊື້ອັນນີ້ນ້ຳນົມໃຫ້ເພິ່ນ. ກິນບໍ່ເລັກຕາຊອຍນີ້ ກິນບໍ່? ນີ້ເດ້ ຫາກໍໄດ້ຊື້ບາງຢ່າງນີ້. ຕື່ນນະຕິ ມີແຕ່ນອນກັບນອນຈັ່ງຊີ້ ມື່ນຕານະ. ເອົາ ມື່ນຕານະ ຢ່າຊິນອນຫຼາຍເດີ. ເອົາ ກິນແລ້ວບໍ່ເຂົ້າປຽກ? ບໍ່ ອີ່ພໍ່ປ້ອນແລ້ວບໍ່? ຈັບເດີ ຈັບ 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 ນີ້ ທຸກຄົນ ມືເບື້ອງຊ້າຍນີ້ຖືວ່າລອຍເບິດແລ້ວເນາະ ລອຍແລ້ວ. ອ້າວ ບໍ່ ດຽວ ຮັດຊະແນວ ເອົາ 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 ຂະໜາດນີ້ ຕີນນະ ຮັບໄດ້ລະ ຈັບໄດ້ແຕ່ເບື້ອງຂວາເນາະ ບັດເບື້ອງຊ້າຍນີ້ບໍ່ໄດ້ລະ. ຕາຫັ້ນຈະຊິຫຼັບຕິ ມື່ນແດ່ ເອີ ມື່ນຕາ. ຕິງນີ້ບໍ່ໄດ້ບໍ່? ເຈັບບໍ່? ມັນເຈັບທຸກຄົນ ເພິ່ນວ່າເຈັບ ເວລາເຮົາຍົກຍໍເນາະ ຍົກແຂນຍົກຂາ ແມ່ບອກວ່າເຈັບເນາະ ເຈັບກະດູກ ປວດເບິດຕົນໂຕນີ້ ເພາະວ່າ 24 25 ມື້ນີ້ແຫຼະ ມີແຕ່ນອນກັບນອນຈັ່ງຊີ້. ຈັກໜ້ອຍນີ້ຊິອັນນີ້ພາເພິ່ນນັ່ງເນາະ ເພາະວ່ານອນຫຼາຍ ມື້ໜຶ່ງນີ້ໃຫ້ເພິ່ນນັ່ງປະມານສາມສີ່ເທື່ອນີ້ແຫຼະ ໃຫ້ເພິ່ນນັ່ງສາມສີ່ເທື່ອຕໍ່ມື້ເນາະ. ຕື່ນ ຕື່ນ ມື່ນຕາຫັ້ນ ຢ່າຊິນອນຫຼາຍ. ມື້ຄືນຕິເພິ່ນອັນນີ້ ຢາກກິນເລັກຕາຊອຍເນາະ ພໍດີເລັກຕາຊອຍກະເບິດ ເບິດແລ້ວ ເລີຍບໍ່ໄດ້ກິນເລັກຕາຊອຍ. ກະມື້ເຊົ້ານີ້ກະ ຫາກະໄດ້ໄປຊື້ເດ້ທຸກຄົນ ຫາກະໄດ້ໄປຊື້ແລ້ວກະໃຫ້ເພິ່ນກິນເນາະ. ມື້ເຊົ້ານີ້ເພິ່ນກະໄດ້ກິນເຂົ້າປຽກ ກິນເຂົ້າປຽກກ່ອນ ແລ້ວກະກິນເລັກຕາຊອຍ ຕາມເພິ່ນຢາກກິນເນາະ. ເພິ່ນຢາກກິນປູຢາກກິນປາ ເຮົາກະຫາໃຫ້ກິນ. ມື່ນຕາ ຢ່າຊິຫຼັບ ຢ່າຊິນອນຫຼາຍ. ຈັກໜ້ອຍນີ້ຊ່ວຍໜ້າເດີ ຈັກໜ້ອຍນີ້ 11 12 ໂມງນີ້ຊິພາເພິ່ນອາບນ້ຳ. ຫຼາຍມື້ແລ້ວເດ້ບໍ່ໄດ້ອາບນີ້ ແຕ່ອາທິດກ່ອນແລ້ວເພິ່ນອາບອອກມາແຕ່ໂຮງໝໍ. ພໍດີກໍໄດ້ເຕັງຮີດ ເຕັງຮີດຫັ້ນຊຸດໜຶ່ງ ແລ້ວກະອອກຈາກຮີດ ແລ້ວກະພາເພິ່ນອາບນ້ຳ ແລ້ວກະໄດ້ສະຫົວ. ຕອນນີ້ກະຍັງຖ້າເອື້ອຍມາພຸ້ນແຫຼະເນາະ ເພິ່ນກະໃຫ້ເພິ່ນສະຜົມສະຫົວໃຫ້ແມ່ເນາະ. ບ່າວຊີມີແຕ່ວ່າຍົກຍໍເພິ່ນ ກະອາບຢູ່ບ່ອນຕຽງຢູ່ລຸ່ມນີ້ແຫຼະ ບ່ອນນອນເຮົານີ້ແຫຼະ. ເດ້ທຸກຄົນ ນີ້ ໂດຍສະເພາະເບື້ອງຊ້າຍນີ້ ເປັນລອຍ ມັນລອຍ. ບາດເບື້ອງອັນນີ້ ເບື້ອງຂວານີ້ເປັນມື ອັນນີ້ສັ່ນແຕ່ປີກ່ອນລະ 3-4 ປີແລ້ວມັນສັ່ນເນາະ. ເບື້ອງຊ້າຍນີ້ມືປົກກະຕິ ບາດມັນເປັນແຕ່ເບື້ອງຊ້າຍນີ້ ເບື້ອງມືປົກກະຕິເນາະ. ເບື້ອງນີ້ກໍຍັງສັ່ນຄືເກົ່າ ຈັບອີ່ຫຍັງບໍ່ໄດ້ນີ້ ແບບວ່າເສັ້ນປະສາດ ຫຼືວ່າຈັ່ງໃດເນາະທຸກຄົນເນາະ. ຈັບອີ່ຫຍັງກໍສັ່ນເບິດນີ້ ມືເບື້ອງຂວານີ້. ບາດເບື້ອງຊ້າຍນີ້ ເພິ່ນເປັນຈັ່ງຊີ້ເລີຍ ຄືວ່າມັນເປັນແຕ່ເບື້ອງອັນນີ້ເນາະ ເບື້ອງດີໆນີ້. ດຽວນີ້ມັນລອຍແລ້ວທຸກຄົນ ລອຍແລ້ວ ໄລ່ມາແຕ່ບ່າຫາອັນນີ້ ຕີນຫາຂານີ້ແຫຼະ ລອຍເບິດເຄິ່ງໜຶ່ງ. ຕານີ້ມື່ນແດ່ ແລ້ວຊິຫຼັບຫຼາຍແມ່ເອີຍ. ກິນເລັກແຕ່ຊອຍນີ້ມື່ນຕາແດ່. ມື່ນຕາແດ່ແມ່ ແມ່. ມື່ນຕາແດ່ ກິນເລັກແຕ່ຊອຍໃຫ້ຊິຫຼັບຕິ ມື່ນຕາແດ່. ນີ້ທຸກຄົນເນາະ ໂດຍສະເພາະເບື້ອງອັນນີ້ ເບື້ອງຊ້າຍນີ້ ໄລ່ມາແຕ່ບ່ານີ້ ແຕ່ພີ້ຮອດຂານີ້ເນາະ ລອຍເບິດ ລອຍເຄິ່ງໜຶ່ງ ເບື້ອງໜຶ່ງເນາະ. ບາດເບື້ອງຂວາຫັ້ນປົກກະຕິຢູ່ ອັນນີ້ຈົນວ່າໄໝ້ນີ້ ເອີຍ ບາດນີ້ນອນຫຼາຍນີ້. ມື້ໜຶ່ງເພິ່ນກໍໄດ້ນັ່ງ ພາເພິ່ນນັ່ງສາມສີ່ເທື່ອຕໍ່ມື້ ແຕ່ວ່າມື້ເຊົ້ານີ້ກໍບໍ່ທັນໄດ້ພາເພິ່ນນັ່ງເນາະ. ເບິ່ງຕີນກ່ອນ. ໄຄແນ່ແຫຼະທຸກຄົນ. ຫຼຸດລົງເນາະ ຈັກໜ່ອຍເນາະ. ບໍ່ຄືສາມສີ່ມື້ກ່ອນຫັ້ນ ບວມອັນນີ້ ຈົນວ່າໄຂ່ ຈົນວ່າບວມນະ ຢູ່ນີ້ນີ້. ອັນນີ້ກໍໄຄແນ່ລະ ຊິພະຍາຍາມທຸກຄົນເອີຍ ພະຍາຍາມບຳບັດໃຫ້ອີ່ແມ່ແດ່ ພາເພິ່ນນັ່ງເພິ່ນ ອັນນີ້ບຳບັດແລ້ວກໍນວດ ນວດແຂນ ນວດມື ນວດຂາເນາະ ຢ້ານເພິ່ນປວດຕົນໂຕ. ກິນຕິເລັກຕາຊອຍນີ້ແມ່. ມື້ເຊົ້ານີ້ລາວກໍໄດ້ກິນເຂົ້າປຽກເນາະ ກິນເຂົ້າປຽກກ່ອນ ແລ້ວກໍໄດ້ກິນເລັກຕາຊອຍ. ບ່າວຊີຫາກໍມາຊື້ຫວ່າງກີ້ນີ້ ຫາກໍໄດ້ອອກໄປຊື້ ແລ້ວກໍໃຫ້ເພິ່ນກິນ. ເຈັບ ນີ້ຍົກ ໂອ້ຍ ຍົກຍໍບໍ່ໄດ້ນີ້ ເຈັບ. ເບິ່ງນີ້ໄດ້ຢູ່ ເບິ່ງນີ້ ໃຫ້ເພິ່ນກຳໂທລະສັບນີ້ໄດ້ຢູ່ ເບິ່ງນີ້ນີ້. ແນວນີ້ນີ້ບໍ່ໄດ້ແລ້ວທຸກຄົນນີ້ ເບິ່ງເດີ ນີ້ ມັນລອຍ. ໂອ້ຍ ຍິ ຍິບໍ່ດົງແມ່. ເຈັບເພິ່ນວ່າ. ອ້າວ ກິນເລັກຕາຊອຍນະ ເອົາ. ເຈັບທຸກຄົນເອີຍ ປວດຮອດ ເຈັບກະດູກບໍ່ແມ່? ເຈັບກະດູກ ເຮົາຍົກຍໍບໍ່ໄດ້. ໂອ້ ຈະໄດ້ຊິພາເພິ່ນນັ່ງຈັກໜ່ອຍນີ້. ກະດູກວ່າຢູ່ຕະການ ເຈັບກະດູກ ຮອດກໍ ອັນນີ້ກະດູກກະໂພກເນາະ. ດຽວກະບ່າວຊີກະໄດ້ອັນນີ້ພາອີ່ແມ່ນັ່ງເນາະ ເພາະວ່າແມ່ກະກິນເລັກຕາຊອຍກະໄດ້ເຄິ່ງກ່ອງເນາະ. ເອີຍ ໄດ້ເຄິ່ງກ່ອງທຸກຄົນເນາະ. ມື້ໜຶ່ງນີ້ ມື້ໜຶ່ງຕອກກ່ອງໜຶ່ງ ເພິ່ນໄດ້ກິນນະ. ທົດລອງລະນະ ຄ່ອຍໆເດີ. ໂອ້ ໂອ້ ສັ່ນໝົດທຸກຄົນ. ນຳບໍ່ແມ່ ຈິມນະ ຈິງາດອງ ປະຢາ ປະຢາ ຈຶງອັນນີ້. ໂອ້ຍ ໂອ້ຍ ປະຢາເດ້ ຈຶງອັນນີ້. ປະຢານະ ຈຶງນະ ປະຢາ ປະຢານະ. ເກົ້າຕິງານະ. ເຈັບ ເຈັບບໍ່ນີ້? ໂອ້ ເບິ່ງນີ້ ນີ້ເຈັບຕິ. ໂອ້ ດົນມີແຕ່ນອນກັບນອນ. ຕອນອີ່ແມ່ເປັນຫັ້ນກະ ຄືວ່າເຮົາ ອັນນີ້ພາເພິ່ນນັ່ງໄດ້ເນາະ. ດຽວນີ້ນະ ໂອ້ ເຈັບຫຼາຍ 3-4 ມື້ນີ້ແຫຼະ ເພິ່ນຮູ້ສຶກແບບເຈັບປວດຕົນໂຕ. ຈິເບິ່ງອະ ລົງ ນະ ຮະ ຮະ ຕະປ່ວຍ ນັ້ນນະ ນວດເອາະ ນັ້ນບໍ່ ນວດລະ ຈິ ເລ່ນເກີດ. ແຄ່ແນ່ບໍ່ໄດ້ນັ່ງ ຫື ແຄ່ແນ່ຢູ່ບໍ່? ຄືເກົ່າ. ຫື ຜົມນີ້ບໍ່ໄດ້ສະຫຼາຍມື້ແລ້ວ ເອື້ອຍກໍບໍ່ທັນໄດ້ມາເນາະ. ຖ່າຍ ຈັກໂຕໃດເດ້ເຮັດໃຫ້ເຈົ້າແມ່ເອີຍ. ຄືວ່າເປັນຈັ່ງຊີ້ ຄົນບໍ່ເຈັບບໍ່ໄຂ້ ບາດເປັນ ເປັນບາດດຽວ ເປັນໜັກບາດດຽວ. 25 ມື້ນີ້ລະເດ້ທຸກຄົນເອີຍ ເຫັນສະພາບອາການແມ່ຈັ່ງຊີ້ ໂອ້ ອອກໄປໃສກໍບໍ່ໄດ້ ຄາ ຫື ຍັງງານເດ້ ບໍ່ໄດ້ແບບ ຢ່າຊິນອນຫຼາຍ ມື່ນຕາແດ່ ມື່ນຕາແດ່ ໄດ້ຍິນບໍ່? ຍົກຈັ່ງຊີ້ເຈັບບໍ່? ແຄ່ແນ່ບໍ່? ບັດເວລາເພິ່ນນອນນີ້ ເຮົາຍົກ ຍໍແຂ້ງຂານີ້ກະ ເພິ່ນວ່າເຈັບເນາະ. ເຈັບເພິ່ນວ່າ ໂອ້. ກຳເບິ່ງນີ້ໄດ້ບໍ່? ກຳເບິ່ງ ກຳເບິ່ງນີ້ ນີ້ ກຳເບິ່ງ ເບື້ອງຊ້າຍນີ້ ເບິ່ງ ກຳເບິ່ງໄດ້ບໍ່? ນີ້ ເບິ່ງນີ້ ນີ້ ບໍ່ແມ່ນເບື້ອງຂວານີ້ ເບື້ອງຊ້າຍນີ້ ກຳໄດ້ຢູ່ບໍ່ນີ້? ອັນນີ້ເບື້ອງຂວານີ້ ນີ້ເບື້ອງຊ້າຍນີ້ ກຳໄດ້ຢູ່ບໍ່? ມື່ນຕາໄດ້ ຈະຊິນອນຫຼາຍຫັ້ນ. ຄ່ອຍໆເດີ. ເຈັບບ່ອນໃດ? ເຈັບກະດູກບໍ່? ໂດຍ. ເຈັບຫົວແດ່. ເອົາ ມື້ເຊົ້ານີ້ໄດ້ກິນຢາຫຼືບໍ່? ຍັງເດີຕິ. ເອົາ ຂີ້ເຫຼັກຕາຊອຍນີ້ ຈັ່ງນັ້ນມັນຊິບູດ ຂີ້ເຫຼັກຕາຊອຍນີ້. ໃຫ້ເຮັດແມ່.